ຄົນໃນວັນນະກຳ ຕອນປະຫວັດທ່ານ ດວງໄຊ ຫຼວງພາສີ. ທ່ານ ດວງໄຊ ຫຼວງພາສີ ເກີດເມື່ອວັນທີ 5 ກໍລະກົດ 1944 ທີ່ບ້ານສັງຄະໂລກ ແຂວງຫຼວງພະບາງ ແລະ ມາເຕີບໃຫຍ່ຢູ່ບ້ານທາດຫຼວງໃຕ້ ນະຄອນຫຼວງວຽງຈັນ, ປັດຈຸບັນຢູ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ດ້ານການສຶກສາ, ຮຽນຈົບວິຊາສື່ສານທະຫານຊັ້ນກາງ ລະບົບເລັ່ງລັດທີ່ຄັງໄຂ ແຂວງຊຽງຂວາງ ໃນປີ 1962 ເສັງໄດ້ທີ 1. ດ້ານວຽກງານ, ເລີ່ມເຂົ້າຮ່ວມການປະຕິວັດເມື່ອອາຍຸໄດ້ 16 ປີ, ເປັນຫົວໜ້າສາງຢູ່ຊຽງຂວາງ ເດືອນ 5 ປີ 1965, ເປັນຫົວໜ້າໜ່ວຍຂົນຂວາຍພວກປຸ້ນຊຸດທີ 1 ຢູ່ຖ້ຳລານາຄັງ ເດືອນ 10 ປີ 1965, ເປັນຫົວໜ້າພະແນກເສດຖະກິດປະຈຳແຂວງຊຽງຂວາງ ເດືອນ 12 ປີ 1965, ເປັນຫົວໜ້າຫ້ອງການລວມຢູ່ແຂວງຊຽງຂວາງໃນປີ 1969, ເປັນຫົວໜ້າອຳນວຍການໂຮງຮຽນແງະອານປະເທດຫວຽດນາມໃນປີ 1970, ເປັນຫົວໜ້າເສນາທິການກອງພັນປະຈຳເຂດບ້ານແລ ເມືອງສິງ ປີ 1971, ເປັນຫົວໜ້າພິພິທະພັນແຂວງຊຽງຂວາງໃນປີ 1973, ເປັນເລຂານຸການເລຂາພັກແຂວງ ແຂວງຊຽງຂວາງ, ຫົວໜ້າຄົ້ນຄວ້າສັງລວມແຂວງ, ຫົວໜ້າວິຊາການແບ່ງເຂດຊາຍແດນລາວ-ຫວຽດນາມໃນປີ 1974, ໄດ້ເປັນບັນນາທິການພາຍໃນສຳນັກພິມແຫ່ງລັດ ກະຊວງວັດທະນະທຳ ປີ 1983, ເປັນຫົວໜ້າຄົ້ນຄວ້າສັງລວມກະຊວງວັດທະນະທຳໃນປີ 1988. ຜົນງານດ້ານການປະພັນ. ດວງໄຊ ຫຼວງພາສີ ເລີ່ມຈັບປາຍປາກກາຂຽນເລື່ອງສັ້ນແຕ່ປີ 1957 ອາຍຸພຽງ 13 ປີ. ເລື່ອງທຳອິດແມ່ນເລື່ອງ ມະນຸດສະທຳຢູ່ໃສ ໄດ້ຖືກພິມລົງໃນໜັງສືພິມວຽງຈັນໃນປີ 1960. ດວງໄຊ ຫຼວງພາສີ ເປັນນັກປະພັນປະຕິວັດຜູ້ໜຶ່ງທີ່ມີຊື່ສຽງໃນວົງການຂີດຂຽນຂອງລາວ ດ້ວຍຜົນງານການປະພັນທີ່ຫຼວງຫຼາຍ, ເກືອບວ່າທຸກປະເພດບົດ, ນັບແຕ່ສະໄໝຕໍ່ສູ້ກູ້ຊາດ ຈົນມາຮອດສະໄໝແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຊີວິດຂອງເພິ່ນເປັນທັງນັກຮົບປະຕິວັດຜູ້ຜ່ານແປວໄຟແຫ່ງການຕໍ່ສູ້ໃນສະໝໍລະພູມສົງຄາມປົດປ່ອຍຊາດ, ກຳປືນຍິງສັດຕູ ແລະ ກຳປາກກາຢູ່ເທິງເວທີວັນນະຄະດີ. ຜົນງານການຈັດພິມບົດປະພັນຂອງເພິ່ນເປັນເຫຼັ້ມແລ້ວທັງໝົດ 117 ເຫຼັ້ມ, ໃນນັ້ນມີປະເພດວັນນະຄະດີ 50 ເຫຼັ້ມ, ນອກນັ້ນເປັນສາລະຄະດີປະຫວັດສາດ, ສາສະໜາ. ນອກນີ້ຍັງມີບົດປະພັນນະວະນິຍາຍທີ່ພົ້ນເດັ່ນ ເຊິ່ງໄດ້ຮັບລາງວັນລະດັບພາກພື້ນ ເຊັ່ນ ນະວະນິຍາຍຟ້າສາມສີ ໄດ້ຮັບລາງວັນວັນນະກຳແມ່ນ້ຳຂອງປີ 2009, ນະວະນິຍາຍສາຍເລືອດດຽວກັນ ໄດ້ຮັບລາງວັນຊີໄລປີ 2012, ໄດ້ຮັບນາມມະຍົດເປັນສິນລະປິນແຫ່ງຊາດສາຂາວັນນະກຳປີ 2010. ການຍ້ອງຍໍ. ທ່ານ ດວງໄຊ ຫຼວງພາສີ ໄດ້ຮັບຫຼຽນໄຊຈາກຜົນງານການຂຽນ. ທ່ານ ດວງໄຊ ຫຼວງພາສີ ໄດ້ຮັບຫຼຽນໄຊຈາກຜົນງານການຂຽນປະຫວັດສາດສາດລາວປີ 1994.